ສປປ ລາວ ແລະ ສ ອາເມລິກາ ຈະສືບຕໍ່ແກ້ໄຂບັນຫາທີ່ຍັງຄົງຄ້າງຮ່ວມກັນ. ຄປລ ໃນທ້າຍເດືອນກັນຍາ 2025 ຜ່ານມານີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງ ສປປ ລາວ ໄດ້ເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວໍຊິງຕັນ ດີຊີ ສ ອາເມລິກາ ເພື່ອເສີມຂະຫຍາຍການພົວພັນ ແລະ ຮ່ວມມືດ້ານເສດຖະກິດ ແລະ ການຄ້າລະຫວ່າງສອງປະເທດ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີ ສປປ ລາວ ໄດ້ພົບປະກັບທ່ານ ເຈມິສັນ ເກຣເຢີ ຜູ້ຕາງໜ້າດ້ານການຄ້າຂອງປະທານາທິບໍດີ ສ ອາເມລິກາ ເພື່ອຊຸກຍູ້ຂະບວນການການເຈລະຈາດ້ານການຄ້າ ແລະ ການຫຼຸດຜ່ອນອັດຕາພາສີ ພາຍຫຼັງທີ່ຄະນະເຈລະຈາຂອງທັງສອງຝ່າຍໄດ້ເຮັດວຽກຮ່ວມກັນຢ່າງເອົາໃຈໃສ່ໃນໄລຍະຜ່ານມາ. ໃນການພົບປະດັ່ງກ່າວ, ທັງສອງຝ່າຍໄດ້ແລກປ່ຽນຄຳຄິດເຫັນຢ່າງກົງໄປກົງມາ ເພື່ອສຸມໃສ່ຊອກຫາວິທີທາງເພື່ອແກ້ໄຂບັນຫາທີ່ຍັງຄົງຄ້າງ, ເຊິ່ງທ່ານນາຍົກລັດຖະມົນຕີ ສປປ ລາວ ໄດ້ແຈ້ງໃຫ້ຝ່າຍອາເມລິກາຊາບ ກ່ຽວກັບເຈດຈຳນົງຂອງລັດຖະບານລາວ ເພື່ອສືບຕໍ່ເສີມຂະຫຍາຍການພົວພັນ ແລະ ການຮ່ວມມືທີ່ດີດ້ານເສດຖະກິດ ແລະ ການຄ້າລະຫວ່າງສອງປະເທດ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ. ສປປ ລາວ ໃນຖານະເປັນປະເທດນ້ອຍ, ບໍ່ມີຊາຍແດນຕິດກັບທະເລ, ທຳພວງສ້າງທຸກເງື່ອນໄຂທີ່ເອື້ອອຳນວຍໃຫ້ແກ່ການກຽມພ້ອມຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນອະນາຄົດ, ໄດ້ໃຫ້ຄວາມສຳຄັນເປັນພິເສດແກ່ການຮ່ວມມືດ້ານການຄ້າ ແລະ ການລົງທຶນກັບທຸກປະເທດ. ໃນໄລຍະຜ່ານມາ, ລັດຖະບານ ສປປ ລາວ ໄດ້ເອົາໃຈໃສ່ຍົກສູງການຮ່ວມມືກັບລັດຖະບານ ສ ອາເມລິກາ ໃນການຄົ້ນຫາຜູ້ທີ່ສູນຫາຍຈາກປາງສົງຄາມ MIA, ການແກ້ໄຂບັນຫາລະເບີດບໍ່ທັນແຕກຕົກຄ້າງ UXO ແລະ ການສົ່ງຕະວາຄົນເຊື້ອຊາດລາວກັບຄືນປະເທດ ແລະ ອື່ນໆ. ປີ 2025 ນີ້ຍັງເປັນປີທີ່ມີຄວາມໝາຍສຳຄັນ ເພື່ອສະເຫຼີມສະຫຼອງ 70 ປີຂອງການສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສ ອາເມລິກາ. ໃນປີ 2026 ທີ່ຈະມາເຖິງນີ້, ສອງປະເທດຈະຮ່ວມກັນສະເຫຼີມສະຫຼອງຄົບຮອບ 10 ປີຂອງການເປັນຄູ່ຮ່ວມມືແບບກວມລວມ. ໃນການພົບປະ, ທ່ານນາຍົກລັດຖະມົນຕີ ສປປ ລາວ ໄດ້ຊີ້ແຈງອະທິບາຍກ່ຽວກັບບັນຫາຕ່າງໆທີ່ຝ່າຍອາເມລິກາມີຄວາມສົນໃຈ, ໂດຍສະເພາະຂະບວນການເຈລະຈາດ້ານການຄ້າລະຫວ່າງຄະນະວິຊາການຂອງສອງປະເທດໄດ້ດຳເນີນຮ່ວມກັນ, ພ້ອມທັງໄດ້ສະເໜີບາງມາດຕະການທີ່ລັດຖະບານ ສປປ ລາວ ພວງດຳເນີນການ. ຄວາມກຽມພ້ອມໃນການຍົກເວັ້ນອັດຕາພາສີນຳເຂົ້າຕໍ່ສິນຄ້າຈາກອາເມລິກາມາຍັງ ສປປ ລາວ ແລະ ການສືບຕໍ່ປັບປຸງມາດຕະການກີດຂວາງທີ່ບໍ່ແມ່ນພາສີ, ການອຳນວຍຄວາມສະດວກດ້ານການຄ້າ ແລະ ເພີ່ມທະວີການສົ່ງເສີມ ແລະ ນຳໃຊ້ຜະລິດຕະພັນທີ່ຜະລິດຢູ່ພາຍໃນປະເທດໃຫ້ຫຼາຍຂຶ້ນ. ຜູ້ຕາງໜ້າດ້ານການຄ້າຂອງປະທານາທິບໍດີ ສ ອາເມລິກາ ໄດ້ສະແດງຄວາມເພິ່ງພໍໃຈ ແລະ ຕີລາຄາສູງຕໍ່ການເດີນທາງມາພົບປະແລກປ່ຽນຂໍ້ມູນຢ່າງກົງໄປກົງມາດ້ວຍຕົນເອງຂອງທ່ານນາຍົກລັດຖະມົນຕີ ສປປ ລາວ ທີ່ຈະເປັນປະໂຫຍດຍິ່ງ ແລະ ຈະນຳເອົາຜົນຂອງການພົບປະ ແລະ ປຶກສາຫາລືໃນຄັ້ງນີ້ ໄປລາຍງານຕໍ່ທ່ານປະທານາທິບໍດີ ສ ອາເມລິກາ ເພື່ອພິຈາລະນາກ່ຽວກັບການຜ່ອນຜັນດ້ານອັດຕາພາສີແກ່ ສປປ ລາວ ແລະ ຊຸກຍູ້ການຮ່ວມມືດ້ານເສດຖະກິດໃນຕໍ່ໜ້າ. ໃນການເຄື່ອນໄຫວ ແລະ ເຮັດວຽກຢູ່ນະຄອນຫຼວງວໍຊິງຕັນ ດີຊີ ໃນຄັ້ງນີ້, ທ່ານນາຍົກລັດຖະມົນຕີຍັງໄດ້ເຂົ້າຮ່ວມພົບປະກັບພາກທຸລະກິດອາເມລິກາ-ລາວ, ເຊິ່ງເປັນເວທີທີ່ມີຄວາມສຳຄັນເພື່ອສົ່ງເສີມການຮ່ວມມືລະຫວ່າງພາກທຸລະກິດຂອງທັງສອງຝ່າຍ. ຄະນະຜູ້ແທນ ສປປ ລາວ ໄດ້ຖືໂອກາດນີ້ໃຫ້ຂໍ້ມູນລະອຽດກ່ຽວກັບນະໂຍບາຍເພື່ອການສົ່ງເສີມດ້ານການຄ້າ ແລະ ການລົງທຶນ ລວມທັງທ່າແຮງບ່ອມສອນໃນແຕ່ລະດ້ານຂອງ ສປປ ລາວ ແລະ ໃຫ້ຄວາມກະຈ່າງແຈ້ງຕໍ່ຂໍ້ສົນໃຈຂອງບັນດາບໍລິສັດ ແລະ ນັກລົງທຶນອາເມລິກາຈຳນວນໜຶ່ງ. ທ່ານນາຍົກລັດຖະມົນຕີ ສປປ ລາວ ໄດ້ເຊີນຊວນໃຫ້ບັນດານັກທຸລະກິດ ແລະ ນັກລົງທຶນຈາກອາເມລິກາ ໄປສຶກສາເບິ່ງທ່າແຮງຕົວຈິງ ແລະ ຄວາມເປັນໄປໄດ້ໃນການລົງທຶນຢູ່ ສປປ ລາວ, ລວມທັງດ້ານນະໂຍບາຍ, ກົດໝາຍ ແລະ ລະບຽບການຕ່າງໆ, ແນໃສ່ເພື່ອເອື້ອອຳນວຍຄວາມສະດວກໃຫ້ແກ່ການລົງທຶນຂອງຕ່າງປະເທດ. ໃນໂອກາດເຄື່ອນໄຫວ ແລະ ເຮັດວຽກຢູ່ວໍຊິງຕັນ ດີຊີ ໃນຄັ້ງນີ້, ທ່ານນາຍົກລັດຖະມົນຕີຍັງໄດ້ເຂົ້າຮ່ວມພົບປະກັບຄະນະທີ່ປຶກສາຂອງອົງການ Legacy of War ຊຶ່ງເປັນອົງການຈັດຕັ້ງບໍ່ສັງກັດລັດຖະບານຂອງອາເມລິກາ ທີ່ຜ່ານມາໄດ້ເຄື່ອນໄຫວເພື່ອຊຸກຍູ້ ແລະ ລະດົມການຊ່ວຍເຫຼືອເຂົ້າໃນວຽກງານແກ້ໄຂບັນຫາລະເບີດບໍ່ທັນແຕກຕົກຄ້າງໃນປາງສົງຄາມຢູ່ ສປປ ລາວ. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຂອບໃຈຕໍ່ອົງການ Legacy of War ທີ່ໄດ້ເຄື່ອນໄຫວຢ່າງຕັ້ງໜ້າ ເພື່ອໂຄສະນາກ່ຽວກັບຜົນຮ້າຍຂອງລະເບີດບໍ່ທັນແຕກໃນປາງສົງຄາມ ແລະ ຊຸກຍູ້ໃຫ້ອົງການດັ່ງກ່າວສືບຕໍ່ເຜີຍແຜ່ຜົນກະທົບ ແລະ ລະດົມການຊ່ວຍເຫຼືອເຂົ້າໃນວຽກງານດັ່ງກ່າວ, ຊຶ່ງຍັງເປັນອຸປະສັກກີດຂວາງການພັດທະນາເສດຖະກິດສັງຄົມຢູ່ ສປປ ລາວ. ການຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນຂັ້ນສູງຂອງ ສປປ ລາວ ຢູ່ນະຄອນຫຼວງວໍຊິງຕັນ ດີຊີ ໃນຄັ້ງນີ້ ແມ່ນເປັນຂີດໝາຍສຳຄັນໃນການເສີມຂະຫຍາຍຄວາມເຂົ້າໃຈ ແລະ ການພົວພັນຮ່ວມມືສອງຝ່າຍ ລະຫວ່າງ ສປປ ລາວ ແລະ ສ ອາເມລິກາ ເພື່ອສືບຕໍ່ແກ້ໄຂບັນຫາຕ່າງໆທີ່ຍັງຄົງຄ້າງ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ ແລະ ສອດຄ່ອງກັບຂອບການຮ່ວມມືແບບກວມລວມ ທີ່ລັດຖະບານສອງປະເທດໄດ້ລົງນາມຮ່ວມກັນໃນປີ 2016. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວລາຍງານ, ວໍຊິງຕັນ ດີຊີ ສະຫະລັດອາເມລິກາ, ລະຫວ່າງວັນທີ 27 ຫາ 30 ກັນຍາ 2025 ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ນຳໂດຍທ່ານ ທະນົງສິນ ກັນລະຍາ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມພົບປະນັກທຸລະກິດລາວ-ອາເມລິກາ Laos-US Business Roundtable Dialogue ໂດຍການຮ່ວມມືກັນຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ສະພາການຄ້າ ສ ອາເມລິກາ, ສະພາທີ່ປຶກສາທຸລະກິດ ສ ອາເມລິກາ-ອາຊຽນ ແລະ ສະມາຄົມນັກທຸລະກິດລາວ ສ ອາເມລິກາ ປະຈຳ ສປປ ລາວ, ເຊິ່ງພາຍໃນງານດັ່ງກ່າວ ໃຫ້ກຽດການເປັນປະທານກອງປະຊຸມ ໂດຍພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ພະນະທ່ານ ພູຂົງ ສີສຸລາດ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳ ສ ອາເມລິກາ, ທ່ານ Ambassador Brian D. McFeeters ປະທານ ແລະ ຜູ້ອຳນວຍການໃຫຍ່ສະພາທີ່ປຶກສາທຸລະກິດ ສ ອາເມລິກາ-ອາຊຽນ, ທ່ານນາງ ຈັກກະລິນ ເຈ ສະເປນ ປະທານສະມາຄົມນັກທຸລະກິດລາວ ສ ອາເມລິກາ ປະຈຳ ສປປ ລາວ, ບັນດາພາກລັດ ແລະ ພາກທຸລະກິດທັງສອງປະເທດ ລວມທັງໝົດ 60 ທ່ານ. ຈຸດປະສົງຂອງກອງປະຊຸມໂຕະມົນ. ໜຶ່ງ, ການເຈລະຈານະໂຍບາຍ ແລະ ການຄ້າ ເພື່ອສ້າງເວທີໃຫ້ເຈົ້າໜ້າທີ່ລັດຖະບານລາວ ແລະ ຄູ່ຮ່ວມງານຝ່າຍສະຫະລັດອາເມລິກາ ໄດ້ປຶກສາຫາລືກ່ຽວກັບບຸລິມະສິດທາງດ້ານເສດຖະກິດ, ອັດຕາພາສີ, ການຄ້າ ແລະ ລະບຽບການລົງທຶນ. ສອງ, ຂະຫຍາຍໂອກາດທາງດ້ານທຸລະກິດ ແລະ ການລົງທຶນ ເພື່ອອຳນວຍຄວາມສະດວກໃນການແລກປ່ຽນລະຫວ່າງພາກທຸລະກິດລາວ ແລະ ສະຫະລັດອາເມລິກາ ເພື່ອສຳຫຼວດຂະແໜງການທີ່ມີທ່າແຮງການຂະຫຍາຍຕົວ ເຊັ່ນ ພື້ນຖານໂຄງລ່າງ ແລະ ເຕັກໂນໂລຊີ. ສາມ, ການຮ່ວມມື ແລະ ການພົວພັນ ເພື່ອສ້າງຄວາມເຂັ້ມແຂງໃນການພົວພັນກັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຜູ້ນຳທຸລະກິດສະຫະລັດອາເມລິກາ ແລະ ຄູ່ຮ່ວມງານສາກົນ ເພື່ອຊຸກຍູ້ຂໍ້ລິເລີ່ມທາງດ້ານເສດຖະກິດທີ່ມີຜົນປະໂຫຍດຮ່ວມກັນ. ສີ່, ການສ້າງເຄືອຂ່າຍ ແລະ ການມີສ່ວນຮ່ວມ ເພື່ອສ້າງສາຍພົວພັນທີ່ຍືນຍົງກັບເຈົ້າໜ້າທີ່ລັດຖະບານ, ຜູ້ນຳພາກທຸລະກິດເອກະຊົນ ແລະ ຊາວລາວທີ່ອາໄສຢູ່ຕ່າງປະເທດ ເພື່ອຂະຫຍາຍການຮ່ວມມື ແລະ ໂອກາດໃນອະນາຄົດ.